ຊີ້ນຜ່ານບໍ່? ໂດຍ. ໂອ້ ສະແດງວ່າໝູ່ບ້ານເຂົາເຈົ້ານີ້ສັດຍັງຫຼາຍເດ້ທຸກຄົນ. ຖືກແຮ່ບໍ່ແມ່ເຖົ້າ? ຖືກແຮ່. ໂອ້ ອັນນີ້ຄືອີ່ແມ່ເພິ່ນນີ້ຮູ້ຈັກພາສາລາວເດ້. ແມ່ວ່າຈັ່ງໃດຈາຈານະ? ກິນ. ກິນ. ເອີ້ນແຂກກິນເຂົ້າ. ມີອາຫານແຊບໆເດ້ທຸກຄົນ. ເພິ່ນວ່າມີຜານປ່າພີ່ນ້ອງເອີຍ ເພາະວ່າເວລາແຂກຂຶ້ນເຮືອນຂຶ້ນຊານກໍຄືແຂກກິນກ່ອນເດ້ ເຈົ້າພາບເຮືອນກິນຕາມຫຼັງພີ່ນ້ອງ ເປັນຕາມປະເພນີຮີດ 12 ຂອງ 14 ບ້ານເຮົາ. ຍອດເລີຍ ໃຈດີຫຼາຍເດ້ພີ່ນ້ອງ ສາວສຸກຄົນງາມໃນໝູ່ບ້ານ. ນ້ອງກໍບໍ່ສະບາຍ ມີແຕ່ນອນກັບນອນເລີຍ ບໍ່ມີເງິນຈະຊື້ຢາພີ່ນ້ອງ. ເອົາ 300,000 ກີບ ຂໍຂອບໃຈຫຼາຍໆເດີ. ຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ. ສະບາຍດີສາວສຸກ. ອີຫຍັງສະບາຍດີ ຄ່ອຍໆອີ່ຫຼີ. ເຮັດຫຍັງນີ້ນະ? ເລຍຫາຕອງ. ແມ່ນຫຍັງເລຍຫາຕອງ? ຮະ? ເຈົ້າຊິເລືອກໝາກຖົ່ວບໍ່? ເຈົ້າຊິໄປຂາຍບໍ່ນ້ອງ? ກິນ. ກິນ. ອໍ ສະແດງວ່າມາເຮືອນເຈົ້າ ມາເມື່ອໃດມີແຕ່ໝາກຖົ່ວເນາະ ຂາດບໍ່ໄດ້ທຸກຄົນເອີຍ. ມາມື້ນີ້ສາວສຸກກະຊິຈ່ອຍໆໜຶ່ງໜຶ່ງ ບໍ່ສະບາຍຕະຫຼອດເລື່ອງຂອງນ້ອງທຸກຄົນ. ເອົາ ພີ່ນ້ອງ ສ່ວນນີ້ແມ່ເພິ່ນກໍໄດ້ອາຫານແຊບໆໄດ້ມື້ນີ້ເດ້ ໄດ້ຊີ້ນຜານປ່າທຸກຄົນເດ້. ມາເມື່ອໃດກໍບໍ່ຜິດຫວັງເດ້ພີ່ນ້ອງ ເຮືອນຊານບ້ານຊ່ອງນ້ອງ ມີແຕ່ອາຫານແຊບໆ. ເບິ່ງເອື້ອຍໄຟເພິ່ນກຳລັງເອົາໜໍ່ໄມ້ ເຫັນບໍ່? ກຳລັງປອກໜໍ່ໄມ້ ຊິແກງໜໍ່ໄມ້. ບັນຍາກາດຍາມແລງໆທຸກຄົນເອີຍ ໄລຍະການເດີນທາງມື້ນີ້ກໍຕົກ 10 ປາຍກິໂລ ເພື່ອມາຮອດໝູ່ບ້ານນ້ອງ ເພາະວ່າເສັ້ນທາງມັນກໍຊິລຳບາກແດ່ພີ່ນ້ອງເອີຍ ຝົນຕົກຫັ້ນຕະຫຼອດເລີຍ. ແຊບບໍ່? ຈະກິນບໍ່? ແຊບ. ແຊບແປວ່າຈັ່ງໃດພາສາບ້ານເຈົ້າ? ແອມ. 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 ແອມຄືແຊບຫຼາຍເນາະ. ນີ້ທຸກຄົນ ມື້ວານນີ້ມີອ້າຍໃຫຍ່ເພິ່ນຈາກຝັ່ງໄທຢາກມາຢ້ຽມມາຢາມ ແຕ່ໂທຫານ້ອງ ນ້ອງບໍ່ຮັບສາຍ. ເປັນຫຍັງເຈົ້າຄືບໍ່ຮັບສາຍວານນີ້? ນອນ. ນອນ. ນອນຕະຫຼອດເນາະເຈົ້າເນາະ. ມັນແມ່ນກາງຄືນນີ້ເຈົ້າລົມຜູ້ບ່າວບໍ່? ເວລາກາງເວັນນີ້ເຈົ້າມັກນອນ? ບໍ່. ບໍ່. ເປັນຫຍັງເຈົ້າມັກນອນເວັນ? ສະແດງວ່ານ້ອງນີ້ ຄັນຍາມກາງເວັນກໍຄືນອນ ຍາມກາງຄືນກໍຄືໄປຕະຫຼອດເລີຍ. ໂອ້ຍ ພີ່ນ້ອງເອີຍ ປ່ຽນຄົນລະແບບເດີພີ່ນ້ອງ. ຄົນອື່ນນອນກາງຄືນ ກໍຄືສາວສຸກ ກາງຄືນບໍ່ໄດ້ນອນ ນອນກາງເວັນ. ສະແດງວ່າກາງຄືນນີ້ນ້ອງໄປຫາກິນຕະຫຼອດເນາະ ຫາປາຕະຫຼອດເດ້. ເອົາ ທຸກຄົນ ມື້ວານນີ້ກໍທັກຫານ້ອງ ຢາກມາຫຼິ້ນມາແອ່ນນ້ອງ ເພາະວ່າມີອ້າຍໃຫຍ່ເພິ່ນມາຈາກມຸກດາຫານທຸກຄົນ ຢາກມາຢ້ຽມມາຢາມ ເບິ່ງແຕ່ໃນຄລິບເພິ່ນວ່າງາມຫຼາຍ ຢາກເບິ່ງຕົວຈິງ. ສຸດທ້າຍໂທຫານ້ອງບໍ່ຮັບສາຍທຸກຄົນເອີຍ. ມື້ນີ້ມາຢ້ຽມມາຢາມຄືເກົ່າ. ກິນໝາກຖົ່ວນຳກັນເດີ. ພາສາບ້ານເຈົ້າເດ ເອີ້ນວ່າຈັ່ງໃດ? ສະຕອງ. ຫາຕອງ ຫຼືວ່າສະຕອງ? ສະຕອງ. ສະຕອງ. ອໍ ສະຕອງຄືໝາກເສັດຢາດ. ມາເຮືອນສາວສຸກມີແຕ່ໝາກຖົ່ວຕະຫຼອດເດ້ທຸກຄົນເອີຍ. ເພາະວ່າເຮືອນນ້ອງກະດຸຫຼາຍ ປູກໝາກຖົ່ວພີ່ນ້ອງ ເວລາເຮັດໄຮ່ເຮັດສວນທຸກຄົນ. ມື້ນີ້ອ້າຍມາຢ້ຽມມາຢາມເຈົ້າ ນ້ອງຮູ້ບໍ່? ບໍ່ຮູ້ເລີຍ. ມີຫຍັງທີ່ອ້າຍໄປເຊີໄພເຈົ້າມື້ນີ້? ບໍ່ຮູ້ຫຍັງເລີຍ. ມື້ນີ້ຂ້ອຍຊິໄປເຊີໄພເຈົ້າ ມື້ນີ້ມີແຕ່ແຂໃຈ. ເຈົ້າຊິເອົາບໍ່? ມີ FC ຄົນໜຶ່ງເວົ້າວ່າເຈົ້າບໍ່ສະບາຍເຈັບຫົວຕະຫຼອດເລີຍ ແມ່ນບໍ່ນ້ອງ? ອໍ ບໍ່ມີເງິນຊື້ຢາ ກໍເລີຍນອນຕະຫຼອດເລີຍ. ອໍ ສົມພໍຈ່ອຍເນາະ. ຂ້ອຍເບິ່ງເຈົ້ານີ້ ໜ້າຈະເປັນເຈົ້າອົກຫັກແນ່ນອນ. ເຈົ້າຄຶດຫຼາຍ. ໂອ້ຍ ພີ່ນ້ອງເອີຍ ສາວສຸກເຂົ້າກໍບໍ່ກິນ ກິນແຕ່ໝາກຖົ່ວເດ້ ແຕ່ພາສາບ້ານນອກເອີ້ນໝາກສັດຢາດ. ສ່ວນນີ້ແມ່ເພິ່ນສອງຄົນກຳລັງປີ້ງຊີ້ນ ແລ້ວກະຕຳໝາກເຜັດທຸກຄົນເອີຍ. ເອົາ ທຸກຄົນ ມາມື້ນີ້ສາວສຸກມີປຽດ ປຽດ ເພິ່ນວ່າປຽດ ປຽດກໍຄືມະກົວເດີທຸກຄົນເດ້. ມາຢ້ຽມມາຢາມເພິ່ນ ມື້ນີ້ກະໜ້າໜາວແດ່ພີ່ນ້ອງ ໄປກະລຳບາກ ເພາະວ່າຝົນຕົກຫາມສອງມື້ທຸກຄົນເອີຍ. ມື້ນີ້ ມີ FC ຄົນໜຶ່ງເວົ້າວ່າໃຫ້ຂ້ອຍໄປຢ້ຽມໄປຢາມເຈົ້າ ເຈົ້າເວົ້າວ່າບໍ່ມີເງິນຢາກຊື້ຢາເນາະ ແມ່ນບໍ່ນ້ອງ? ແມ່ນ. ເຈົ້າບໍ່ສະບາຍຈັກມື້ແລ້ວ? ຫຼາຍມື້ແລ້ວ. ຫຼາຍມື້ແລ້ວ. ອໍ ບໍ່ສະບາຍກໍຄືເປັນໄຂ້ເນາະ ບໍ່ແມ່ນເຈົ້າອົກຫັກບໍ່? ບໍ່. ບໍ່. ອໍ ພີ່ນ້ອງເອີຍ ມື້ນີ້ກໍບ່າວຕາກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຄລິບນີ້. ມື້ນີ້ກໍບ່າວຕາກໍມາຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກຝັ່ງໄທ ໃຫ້ບ່າວຕາໄປຢ້ຽມໄປຢາມນ້ອງ. ແລ້ວກະມື້ນີ້ນ້ອງບໍ່ຄິດບໍ່ຝັນເລີຍບໍ່ວ່າອ້າຍມາຫາເຈົ້າມື້ນີ້? ມີຂອງຫຍັງວ່າອ້າຍໄປໃຫ້ເຈົ້າມື້ນີ້? ບໍ່ຮູ້ຫຍັງເລີຍ. ໂອ້ ພີ່ນ້ອງ ເພິ່ນວ່າບໍ່ຮູ້ຫຍັງເລີຍເດີທຸກຄົນເດີ. ເອົາ ສະບາຍດີທຸກຄົນ ສະບາຍດີເດີ ສະບາຍດີອີກເທື່ອທີສອງພີ່ນ້ອງເອີຍ. ມື້ນີ້ກຳລັງຮອດມາເຮືອນນ້ອງ ນ້ອງກະຊິຍໍພາເຂົ້າເລີຍທຸກຄົນ ເບິ່ງນີ້ ສຸດຍອດເລີຍ ໃຈດີຫຼາຍເດ້ພີ່ນ້ອງ ສາວສຸກຄົນງາມໃນໝູ່ບ້ານໂພນສີ ພີ່ນ້ອງເອີຍ ເມືອງງອງ ແຂວງສະຫວັນນະເຂດ. ມາມື້ນີ້ນ້ອງກໍບໍ່ສະບາຍແດ່ ມື້ນີ້ບ່າວຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກຝັ່ງໄທ. ນ້ອງເວົ້າວ່າເຈັບຫົວພີ່ນ້ອງ ຍັງເຈັບຫົວ ຍັງປວດຫົວພີ່ນ້ອງ. ມື້ນີ້ມີຜູ້ໃຫຍ່ໃຈດີໃຫ້ເງິນເດີ 300,000 ກີບເດ້ນ້ອງ ຊ່ອຍນ້ອງຊື້ຢາເດີ. ນ້ອງຮູ້ບໍ່? ບໍ່ຮູ້ເລີຍ. ອໍ ເພິ່ນວ່າບໍ່ຮູ້ເລີຍທຸກຄົນ. ອັນນີ້ກໍຄືສຳລັບເງິນຜູ້ໃຫຍ່ໃຈດີຝາກມານຳບ່າວບຸນຕາເດີທຸກຄົນເດີ. 300,000 ກີບພີ່ນ້ອງ. ເພາະວ່າບ່າວບຸນຕາກະເປັນຫ່ວງນ້ອງຫຼາຍ ໂທຫານ້ອງ ນ້ອງກໍບໍ່ຮັບສາຍທຸກຄົນເອີຍ ເພາະວ່ານ້ອງກໍບໍ່ສະບາຍ ມີແຕ່ນອນກັບນອນເລີຍ ບໍ່ມີເງິນຈະຊື້ຢາພີ່ນ້ອງ. ເອົາ 300,000 ກີບ ຂໍຂອບໃຈເດີຜູ້ໃຫຍ່ໃຈດີ. ຖ້າຂໍຂອບໃຈບໍ່ເປັນນີ້ ຂ້ອຍເອົາຄືນເງິນ. ເອົາ ຂໍຂອບໃຈຫຼາຍໆເດີ. ຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ ແຕ່ນີ້ຕໍ່ໄປ ແຕ່ນີ້ຕໍ່ໄປ ກໍຂໍໃຫ້ອ້າຍໄດ້ເງິນກັບຄືນ ກໍຂໍໃຫ້ອ້າຍໄດ້ເງິນກັບຄືນ ຮ້ອຍເທົ່າພັນເທົ່າເດີ ຮ້ອຍເທົ່າພັນເທົ່າເດີ. ຕອນນີ້ນ້ອງໄດ້ເງິນຊື້ຢາແລ້ວ ຕອນນີ້ນ້ອງໄດ້ເງິນຊື້ຢາແລ້ວ. ນີ້ພີ່ນ້ອງ ດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100% ເລີຍ. ນ້ອງຮູ້ບໍ່ ອັນນີ້ມັນໃບຫຍັງນະ? ໃບພັນໜຶ່ງບໍ່? ໃບພັນໜຶ່ງ ໃບພັນໜຶ່ງ. ເອົ້າ ທຸກຄົນເອີຍ ອັນນີ້ນ້ອງຍັງບໍ່ຮູ້ຈັກເງິນເດ້ ນ້ອງວ່າໃບພັນໜຶ່ງ. ມື້ນັ້ນບ່າວບຸນຕາຖາມວ່າຄ່າດອງ 500,000 ກັບ 5,000,000 ນ້ອງວ່າຫຼາຍ 500,000 ທຸກຄົນ. ແຕ່ມື້ນີ້ຍັງບໍ່ຮູ້ອີກເງິນນີ້ ໃບແສນນີ້ທຸກຄົນເດ້ ໃບແສນເງິນລາວເຮົາ ແຕ່ນ້ອງວ່າໃບພັນໜຶ່ງ. ເອົ້າ ໃບພັນໜຶ່ງກັບໃບພັນໜຶ່ງ. ເອົ້າ ມື້ນີ້ກໍຂໍຂອບຄຸນຫຼາຍໆ ອ້າຍໃຫຍ່ເພິ່ນຈາກຝັ່ງໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈບ່າວບຸນຕາຄົນນີ້ໄປສະພານບຸນໃຫ້ ເພາະວ່າບ່າວບຸນຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກຝັ່ງໄທເດີ. ມື້ນີ້ບ່າວບຸນຕາກໍມາມອບໃນມືນ້ອງສາວສຸກແລ້ວ ເພາະວ່າເຮືອນຊານບ້ານຊ່ອງນ້ອງກໍບໍ່ມີຫຍັງທຸກຄົນ ເປັນຄອບຄົວທີ່ຍາກຈົນ. ໄປມື້ໃດກໍເຮືອນນ້ອງກໍມີແຕ່ບໍ່ສະບາຍເລີຍທຸກຄົນເອີຍ. ມື້ນີ້ກໍຂໍຂອບຄຸນຫຼາຍໆເດີ ອ້າຍໃຫຍ່ເດີ. ແລ້ວກໍພິເສດກໍຄືຂໍຂອບຄຸນ FC ຫຼາຍໆຄົນໃນປະເທດຕ່າງປະເທດທີ່ເຂົ້າມາຕິດຕາມຮັບຊົມມື້ນີ້. ກໍບໍ່ມີຫຍັງຫຼາຍຊິພາ FC ໄດ້ຮັບຊົມ. ມື້ນີ້ບ່າວບຸນຕາກໍຊິເດີນທາງໝູ່ບ້ານໂພນສີຄືເກົ່າພີ່ນ້ອງ ມາຢ້ຽມມາຢາມສາວສຸກຄົນງາມບ້ານປ່າໃນໝູ່ບ້ານນີ້ພີ່ນ້ອງ ເພາະວ່າໃນໝູ່ບ້ານນີ້ມີແຕ່ສາວສຸກຄົນດຽວສວຍທີ່ສຸດທຸກຄົນເລີຍ. ມາເຈີນາໂຕະ. ໂອ້ ໄດ້ອາຫານແຊບໆເນາະແມ່ເຖົ້າເນາະ ມື້ນີ້ເນາະ. ໂດຍ. ຊີ້ນຟານບໍ່? ໂດຍ. ໂອ້ ສະແດງວ່າໝູ່ບ້ານເຂົາເຈົ້ານີ້ສັດຍັງຫຼາຍທຸກຄົນ. ຖືກແຫ້ວບໍ່ແມ່ເຖົ້າ? ຖືກແຫ້ວ. ໂອ້ ສາວສຸກບໍ່ເຮັດແຫ້ວ ຫຼືວ່າເຈົ້າ ຫຼືວ່າພໍ່ເຖົ້າ? ພໍ່ເຖົ້າ. ພໍ່ເຖົ້າ. ໂອ້ ສາວສຸກມີແຕ່ບໍ່ສະບາຍເນາະ. ໂດຍ. ໂອ້ ທຸກຄົນ ອັນນີ້ຄືອີ່ແມ່ເພິ່ນນີ້ຮູ້ຈັກພາສາລາວເດ້ ສ່ວນອີ່ແມ່ເພິ່ນນ້ອຍໆ ຜູ້ເວົ້າບໍ່ເປັນເລີຍພີ່ນ້ອງ. ເອົາ ທຸກຄົນ ເພິ່ນໄດ້ອາຫານແຊບໆ ມາຢ້ຽມມາຢາມ ກໍຄືລູກໃພ້ຢູ່ທາງໂນ້ນພີ່ນ້ອງ ເພິ່ນກະລໍຖ້າສຸກຊີ້ນແລ້ວ ເພິ່ນກະຊິແກງໜໍ່ໄມ້ທຸກຄົນ. ຫຼັງຈາກໄດ້ເງິນນີ້ແລ້ວ ເຫຼືອເງິນນ້ອງຊື້ຢາ ນ້ອງໃຫ້ພໍ່ໃຫ້ແມ່ຢູ່ບໍ່? ແມ່ນບໍ່ນ້ອງ? ແມ່ນ. ຂ້ອຍເຫັນນີ້ເຈົ້າໄດ້ເງິນ ມີແຕ່ເຈົ້າໄປທ່ຽວຕະຫຼອດເລີຍ. ບໍ່. ເຈົ້າບໍ່ເຄີຍໄປທ່ຽວບໍ່? ອໍ ຄັນໄດ້ເງິນນີ້ ມື້ໃດນີ້ເຈົ້າຕ້ອງແບ່ງໃຫ້ພໍ່ໃຫ້ແມ່ນຳ ຊື້ເກືອຊື້ແປ້ງນົວ. ອໍ ທຸກຄົນເອີຍ ສະແດງວ່າເຈົ້າໃຈດີເດ້ເນາະ. ດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100%. ອໍ ແຕ່ຂ້ອຍເຫັນເຈົ້າກິນໝາກຖົ່ວນີ້ 100% ອີ່ຫຼີ ກິນຕະຫຼອດເລີຍ. ພີ່ນ້ອງເອີຍ ນ້ອງກໍຈົນເວົ້າບໍ່ອອກ ດີໃຈພີ່ນ້ອງ. ໂອ້ ຊິເຮັດລາບຫຍັງນໍ ສາວສຸກ? ຮະ? ເຮັດລາບຫຍັງ? ຄືລ້າງຂ່ຽງຄັກແທ້ ໂຄກຄາກ ໂຄກຄາກ. ເອົາ ທຸກຄົນເອີຍ ຕອນນີ້ສາວສຸກຊິເຮັດກິນຊີ້ນຜານ ພີ່ນ້ອງ ເພິ່ນໄດ້ຜານເດ້ທຸກຄົນ ອາຫານແຊບໆ. ເຮືອນຂອງນ້ອງປະມານສ່ຳນີ້ທຸກຄົນ ນີ້ຈະເປັນເອື້ອຍໃພ້ຂອງເພິ່ນເດ້ທຸກຄົນ. ໄດ້ອາຫານແຊບເນາະມື້ນີ້ເນາະ. ອໍ ເບິ່ງທຸກຄົນ ເອົາ ເອົາ ຫຍັງອີກ? ປີ້ງສຸກແລ້ວກໍຊິຖອກຖິ້ມອີກເນາະ. ໄປເມື່ອໃດມີແຕ່ຍິ້ມຕະຫຼອດເລີຍ ສາວສຸກທຸກຄົນ ອາລົມດີເດ້ ຂະໜາດນ້ອງບໍ່ສະບາຍເດ້ ຫຼາຍວັນແລ້ວທຸກຄົນ ແຕ່ມາມື້ນີ້ກໍຈ່ອຍໆໜ້ອຍໜຶ່ງ. ອອມຕາໜ້າຊິບໍ່ເຊື່ອວ່ານ້ອງບໍ່ສະບາຍ ນ້ອງໜ້າອົກຫັກແນ່ນອນ. ວາງໃດຖືກມືເຈົ້າໃດ. ເອີ ຖືກກໍບໍ່ເປັນຫຍັງເນາະ ມືເຈົ້າ ເຈົ້າວ່າມີຂອງດີແລ້ວເດ້. ຮຽນຈາກອີ່ພໍ່ເພິ່ນວ່າ ແມ່ນບໍ່ສາວສຸກ? ມື້ໜ້າບອກຂ້ອຍເດີ ຂ້ອຍຊິຮຽນນຳ. ອີຫຍັງ? ເຕົາ. ໂອ້ ເຕົາໄປວ່າຮ້ອນເນາະ. ໂອ້ ທຸກຄົນ ໂອ້ ອາຫານແຊບໆເດີທຸກຄົນເອີຍ. ມາມື້ນີ້ໄດ້ຂອງປ່າອີກພີ່ນ້ອງ ອາຫານແຊບໆ ປີໜຶ່ງໄດ້ກິນເທື່ອໜຶ່ງທຸກຄົນ. ເຮັດໃຫຍ່ໆກໍໄດ້ ບໍ່ເປັນຫຍັງ. ເອີ ຄັນແຂ້ວເຈົ້າຫຼົ່ນນີ້ ເຮັດນ້ອຍໆໂລດ ຄັນບໍ່ມີແຂ້ວ. ນີ້ເຮືອນຂອງນ້ອງທຸກຄົນເອີຍ. ມາມື້ນີ້ບໍ່ໄດ້ພໍ້ອ້າຍເພິ່ນ ພໍ້ແຕ່ແມ່ອີ່ພໍ່ ແລ້ວກະເອື້ອຍໃພ້. ອ້າຍເຈົ້າສອງຄົນໄປໃສນ້ອງ? ຮະ? ອ້າຍຜູ້ໜຶ່ງລ້ຽງງົວ ຜູ້ໜຶ່ງນີ້ໄປໃສ? ຫາປາ ແມ່ນບໍ່? ຢູ່ເຮືອນ. ຮ້ອນແບບນີ້ ຮ້ອນຫຼາຍ. ເອົາ ທຸກຄົນ ຕອນນີ້ບອມຕາກໍຊິຊອຍນ້ອງກ່ອນ. ບໍ່ແມ່ນຊອຍມືນ້ອງເດ້ ຊອຍຊີ້ນເດ້. ມາ ມາ ເຈົ້າວ່າຮ້ອນຫຼາຍ ເບິ່ງ ຂ້ອຍຊິເຮັດໃຫ້. ເຈົ້າມີຂອງດີ ຂ້ອຍບໍ່ມີ. ຊ່ຳນີ້ແຫຼະ ເຂົາວ່າຮ້ອນບໍ່? ຄົມນີ້ເນາະ ມີດເຈົ້າ. ພີ່ນ້ອງເອີຍ ມີດນີ້ບໍ່ໄດ້ຖືກຫີນຈັກເທື່ອເລີຍເນາະ. ບໍ່ໄດ້ພົດຫີນເລີຍພີ່ນ້ອງເອີຍ. ອັນໃນກໍແບບເຮົາເຮັດຕະຫຼົກ ຊີ້ນຜານເດ້ທຸກຄົນ ມັນແຊບຫຼາຍເດ້. ອອມຕາກະ ປີນີ້ກໍໄດ້ກິນເທື່ອໜຶ່ງນີ້ແຫຼະ ໄດ້ກິນຊີ້ນຜານ. ປົກກະຕິກິນແຕ່ໜໍ່ໄມ້ ອາຫານບ້ານເຮົາມີແຕ່ຂອງປ່າຂອງດົງ ຫາຢູ່ຫາກິນທຸກຄົນ ອາຫານທຳມະຊາດ. ນ້ຳມັນເຕັມຈ້າສຸງ ເຕັມມັນກໍໃຫ້. ບໍ່ໄດ້ຮ້ອນຊ່ຳນີ້ ກຳລັງມ່ວນອາກາດໜາວ ກຳລັງພໍດີອາກາດໜາວ. ປຽໃນ ອະໂລຈຽງຕາມູດເລີຍ ກຸນທັກ. ເຈົ້າເລີຍ 500,000 ເຈົ້າເລີຍຈົກລົງເລີຍ. ເບົາກວຍໂກຍຕິດຈວດອາຈອກ. ຢ່າໄດ້ມັນກົມເປຍນ. ຢ່າໄດ້ຂະໜາດ. ເອົານີ້ ມາມື້ນີ້ສອງເທື່ອຍໍພາເຂົ້າເນາະ ເຈົ້າເນາະ. ໃຈດີຫຼາຍເດ້ທຸກຄົນ. ນີ້ນ້ອງກໍຊິຍໍພາເຂົ້າໃຫ້ກິນອີກສອງເທື່ອ ຊ້ອນເລີຍທຸກຄົນ. ໃຈດີ ໃຈດີຫຼາຍເລີຍ. ຍັງຈາຈາ ຈາຈາ ໄປວ່າຈັ່ງໃດ ຈາຈານະ? ກິນ ກິນ ເອີ້ນແຂກກິນເຂົ້າ. ນີ້ທຸກຄົນ ແຂກມາຢ້ຽມມາຢາມ ຂຶ້ນເຮືອນຂຶ້ນຊານ. ເອົາ ເອີ້ນໄດ້ໄໝ ແຂກກິນເຂົ້າ? ກິນເຂົ້ານຳກັນເດີ. ເອີ້ນແຕ່ FC ບໍ່? ແຂກບໍ່ໄດ້ເອີ້ນບໍ່ ຂຶ້ນເຮືອນ? ເອີ້ນແຍະ ໂອ້ຍ ສາວສຸກນີ້ເວົ້າບໍ່ເປັນລາວເລີຍທຸກຄົນ. ມື້ນີ້ມີອາຫານແຊບໆເລີຍທຸກຄົນ. ເພິ່ນວ່າມີຜານປ່າພີ່ນ້ອງເອີຍ. ເກັ່ງຫຼາຍເດີສາວສຸກພີ່ນ້ອງ. ອາຫານແຊບໆ ນີ້ເຄື່ອງຂອງເພິ່ນປະມານສ່ຳນີ້ພີ່ນ້ອງ. ເພາະວ່າເວລາແຂກຂຶ້ນເຮືອນຂຶ້ນຊານກໍຄືແຂກກິນກ່ອນເດ້ ເຈົ້າພາບເຮືອນກິນຕາມຫຼັງພີ່ນ້ອງ. ເປັນຕາມປະເພນີຮີດສອງຂອງ 14 ບ້ານເຮົາ. ມາເດີທຸກຄົນ ກິນເຂົ້ານຳກັນເດີ. ມີປາໄປພ້ອມ ມີຊີ້ນຖາດ ເບິດຄຳຊິເວົ້າພີ່ນ້ອງ. ໄປເອີຍເລີ ສຸກເອີຍ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ສາວສຸກກໍໃຈດີ ໃຈດີເດີທຸກຄົນເອີຍ ມີຂອງມາຝາກອີກ. ອັນນີ້ພາສາບ້ານນອກເອີ້ນປຽດ ປຽດ ບຳຕາກໍເລີຍງົງທຸກຄົນເລີຍ ຈາປຽດ ຈາປຽດ. ເອົາເລີຍເດີ ເອົາ ນີ້ກິນເຂົ້າກິນນ້ຳແລ້ວ ເພິ່ນກະເອົາໄວ້ກະໂຕະພີ່ນ້ອງ ເພາະວ່າເພິ່ນກະມີແຂກມາຢ້ຽມມາຢາມເດີທຸກຄົນ ມີຂອງມາຝາກ. ຍັງບໍ່ທັນໄດ້ເຖົ້ານະ ຍັງໜຸ່ມນະ. ແຂກມາຢ້ຽມມາຢາມເຮືອນເຈົ້າມື້ນີ້ຫຼາຍຄົນເລີຍເນາະ. ສະແດງວ່າ ຕາມບູຮານເຂົາເວົ້າວ່າ ຄັນຖ້າແຂກຂຶ້ນເຮືອນຂຶ້ນຊານນີ້ດີເດ້ ເງິນຄຳໄຫຼເຂົ້າ ໄຫຼເຂົ້າມາເດ້ທຸກຄົນເດ້. ຄັນແຂກບໍ່ຂຶ້ນບໍ່ຢ້ຽມບໍ່ຢາມນີ້ ເງິນຄຳເຮົາບໍ່ເຂົ້າມາເລີຍທຸກຄົນ. ອັນນີ້ຄືສາວສຸກກະຊິຍໍພາເຂົ້າໃຫ້ແຂກກິນ ແລ້ວກະມີຂອງຝາກອີກເນາະ. ໃຈດີຫຼາຍ. ອັນນີ້ເຈົ້າຊິໃຫ້ແຂກອີກບໍ່? ແມ່ນຫຍັງນີ້ນະ? ທີມ ທີມ. ໂອ້ ທຸກຄົນ ຈັ່ງໃດບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຄລິບນີ້ບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມ. ມື້ນີ້ບອມຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກຝັ່ງໄທທຸກຄົນເລີຍ ໃຫ້ບອມຕາໄປຢ້ຽມໄປຢາມສາວສຸກ ເພາະວ່ານ້ອງສຸກກະບໍ່ມີເງິນຢາກຊື້ຢາ ນ້ອງບໍ່ສະບາຍຫຼາຍວັນແລ້ວທຸກຄົນ. ກໍເລີຍມື້ນີ້ກະບອມຕາກະຂໍຂອບຄຸນຫຼາຍອ້າຍໃຫຍ່ເພິ່ນທີ່ເຊື່ອໝັ້ນ ແລະ ໝັ້ນໃຈບອມຕາເປັນສະພານບຸນໃຫ້. ບອມຕາກະຊິກັບເຮືອນກັບຊານແລ້ວທຸກຄົນເອີຍ. ຄລິບນີ້ຈົບໄວ້ເທົ່ານີ້ກ່ອນ ຄລິບໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.